ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ຈາກກໍລະນີສົງຄາມການຄ້າ ແລະ ຄວາມຂັດແຍ່ງທີ່ເພີ່ມຂຶ້ນລະຫວ່າງຊາດມະຫາອຳນາດຕາເວັນອອກ ແລະ ຊາດມະຫາອຳນາດຕາເວັນຕົກນັ້ນ, ເຮັດໃຫ້ກຸ່ມບຣິກ ເຊິ່ງເປັນອົງກອນຄວາມຮ່ວມມືຂອງບັນດາປະເທດທີ່ກຳລັງພັດທະນາ ຕ້ອງໄດ້ຫັນມາທົບທວນນະໂຍບາຍ ແລະ ຄວາມຮ່ວມມື, ໂດຍສະເພາະກ່ຽວກັບການກຽມຮັບມືສົງຄາມການຄ້າທີ່ອາດຈະທະວີຄວາມຮຸນແຮງຂຶ້ນ. ບັນດາປະເທດໃນກຸ່ມບຣິກໄດ້ມີຄວາມເປັນເອກະພາບກັນ, ຫຼຸດຜ່ອນການເພິ່ງພາການຄ້າຂາຍດ້ວຍສະກຸນເງິນໂດລາລົງ. ພ້ອມກັນນັ້ນກໍຫັນມາສົ່ງເສີມການຄ້າຂາຍລະຫວ່າງກັນ ດ້ວຍການນຳໃຊ້ສະກຸນເງິນທ້ອງຖິ່ນຂອງຕົນເອງແທນຫຼາຍຂຶ້ນ. ເຊິ່ງມັນໄດ້ສະແດງໃຫ້ເຫັນວ່າໃນໄລຍະເດືອນດຽວນັ້ນ ກຸ່ມບຣິກໄດ້ເທຂາຍເງິນໂດລາຂອງສະຫະລັດອາເມລິກາອອກມານັ້ນສູງເຖິງ 30 ພັນລ້ານໂດລາສະຫະລັດ. ການຖອຍຫ່າງຈາກສະກຸນເງິນໂດລາຂອງກຸ່ມບຣິກນັ້ນ, ສາເຫດສ່ວນໜຶ່ງກໍແມ່ນເກີດມາຈາກຄວາມຫວາດລະແວງຕໍ່ນະໂຍບາຍຂອງສະຫະລັດອາເມລິກາ ແລະ ຕໍ່ນະໂຍບາຍຂອງຊາດຕາເວັນຕົກນັ້ນເອງ. ໂດຍສະເພາະໃນໄລຍະຜ່ານມານັ້ນ, ບັນດາຊາດຕາເວັນຕົກມັກໃຊ້ເງິນໂດລາເປັນອາວຸດທາງການເມືອງ, ໃຊ້ເປັນເຄື່ອງມືຄຸກຄາມຊາດອື່ນ. ຍິ່ງໄປກວ່ານັ້ນ, ສະຫະລັດອາເມລິກາເອງກໍຍັງໄດ້ຍຶດເອົາຊັບສິນຂອງຊາດອື່ນໃນຮູບແບບສະກຸນເງິນໂດລາ, ດັ່ງທີ່ມັນເຄີຍເກີດຂຶ້ນກັບປະເທດຣັດເຊຍຜ່ານມາແລ້ວ. ສະນັ້ນ, ເພື່ອປ້ອງກັນຄວາມສ່ຽງ ແລະ ຄວາມເສຍຫາຍທີ່ອາດຈະເກີດຂຶ້ນຕໍ່ປະເທດສະມາຊິກໃນກຸ່ມບຣິກນັ້ນ, ທາງທີ່ດີທີ່ສຸດກໍຄືການຫຼຸດຜ່ອນການຖືຄອງສະກຸນເງິນໂດລາລົງນັ້ນເອງ. ຂະນະດຽວກັນ, ການຫັນຫຼັງໃຫ້ກັບສະກຸນເງິນໂດລາຂອງສະຫະລັດອາເມລິການັ້ນ ກໍຍັງຖືເປັນວິທີທີ່ດີທີ່ສຸດໃນການຫຼີກລ່ຽງມາດຕະການຂວ້ຳບາດຂອງອາເມລິກາ ແລະ ຊາດຕາເວັນຕົກໄດ້ນຳອີກດ້ວຍ. ນອກຈາກການຫັນຫຼັງໃຫ້ກັບສະກຸນເງິນໂດລາຂອງສະຫະລັດອາເມລິກາແລ້ວ, ກຸ່ມບຣິກກໍຍັງໄດ້ມີການຮ່ວມມືກັນສ້າງສະກຸນເງິນ, ລະບົບການຊຳລະສະສາງ ແລະ ສະຖາບັນທະນາຄານຂອງຕົນເອງຂຶ້ນມາ. ທັງນີ້ກໍເພື່ອໃຊ້ເປັນເຄື່ອງມືໃນການແລກປ່ຽນຊື້ຂາຍລະຫວ່າງກັນນັ້ນເອງ. ສຳລັບການສ້າງຕັ້ງສະກຸນເງິນຂອງກຸ່ມບຣິກຂຶ້ນມານັ້ນ ຖືເປັນສັດຕູໂຕສຳຄັນຂອງເງິນໂດລານຳອີກດ້ວຍ. ນອກຈາກນັ້ນ, ການຫຼຸດຜ່ອນ ຫຼືວ່າການຫັນຫຼັງໃຫ້ກັບເງິນໂດລາຂອງກຸ່ມບຣິກນັ້ນ ຍັງເຮັດໃຫ້ບົດບາດ ແລະ ອິດທິພົນຂອງອາເມລິກາຫຼຸດລົງໄປໃນໂຕນຳອີກດ້ວຍ. ນີ້ຖືເປັນຝັນຮ້າຍສຳລັບສະຫະລັດອາເມລິກາກໍວ່າໄດ້, ເພາະຕໍ່ໄປນີ້ອາເມລິກາຈະບໍ່ສາມາດໃຊ້ເງິນໂດລາເປັນເຄື່ອງມືບັງຄັບ ຫຼືວ່ານາບຂູ່ແຊກແຊງກິດຈະການພາຍໃນຂອງຊາດອື່ນໄດ້ອີກຕໍ່ໄປແລ້ວ. ສ່ວນວ່າອາເມລິການັ້ນກໍໄດ້ອອກມາປະກາດຂົ່ມຂູ່ຊາດອື່ນວ່າ ຖ້າຫາກວ່າຊາດໃດຫາກຖອຍຫ່າງຈາກການນຳໃຊ້ເງິນໂດລາ ກໍຈະຖືກສະຫະລັດອາເມລິກາລົງໂທດຢ່າງແສນສາຫັດ, ໂດຍສະເພາະປະເທດເຫຼົ່ານີ້ແມ່ນຈະພົບກັບມາດຕະການຕອບໂຕ້ທາງພາສີທີ່ສູງຂຶ້ນຈາກອາເມລິກາຢ່າງຫຼີກລ່ຽງບໍ່ໄດ້. ໂດນັລ ທຣຳ ປະທານາທິບໍດີຂອງສະຫະລັດອາເມລິກາ ກໍໄດ້ອອກມາປະກາດວ່າ ກຸ່ມບຣິກ ແລະ ເງິນຕາຂອງກຸ່ມບຣິກນັ້ນ ເປັນສັດຕູ ຫຼືວ່າເປັນອັນຕະລາຍຕໍ່ສະຫະລັດອາເມລິກາຢ່າງຍິ່ງ. ດັ່ງນັ້ນ, ພວກເຮົາຈຶ່ງມັກເຫັນທຣຳໄດ້ອອກມາສະແດງທ່າທີແຂງກະດ້າງຕໍ່ກຸ່ມບຣິກມາໂດຍຕະຫຼອດ ແລະ ພະຍາຍາມສ້າງຄວາມແຕກແຍກໃຫ້ເກີດຂຶ້ນໃນກຸ່ມບຣິກໃຫ້ໄດ້ ໂດຍຜ່ານຕົວລະຄອນຄວາມຂັດແຍ່ງລະຫວ່າງຈີນກັບອິນເດຍນັ້ນເອງ. ເພາະກຸ່ມບຣິກນັ້ນມີປະຊາກອນຫຼາຍກວ່າ 3,300 ລ້ານຄົນ ຫຼື ເທົ່າກັບ 40% ຂອງປະຊາກອນໂລກ. ນອກຈາກກຸ່ມບຣິກຈະເປັນກຸ່ມທີ່ມີປະຊາກອນຫຼາຍທີ່ສຸດໃນໂລກແລ້ວ, ກຸ່ມບຣິກເອງກໍຍັງມີຕະຫຼາດບໍລິໂພກ ແລະ ກຳລັງຊື້ສູງ. ຖ້າຫາກວ່າແຜນການຖອຍຫ່າງຈາກສະກຸນເງິນໂດລາຂອງກຸ່ມບຣິກປະສົບຄວາມສຳເລັດນັ້ນ, ກໍຈະເຮັດໃຫ້ອຳນາດ ແລະ ປະລິມານເງິນຂອງສະຫະລັດອາເມລິກາເກີນກວ່າເຄິ່ງໜຶ່ງຫາຍຈາກຕະຫຼາດໂລກໄປຢ່າງແນ່ນອນ, ທ່ານຜູ້ຊົມ. ແລ້ວເງິນໂດລາຂອງສະຫະລັດອາເມລິກາທີ່ຜະລິດອອກມາໂດຍບໍ່ມີຄຳເປັນໂຕຄ້ຳປະກັນນັ້ນ ກໍຈະອ່ອນຄ່າລົງ ແລ້ວກາຍເປັນເສດກະດາດກັບຄືນໄປອາເມລິກາໃນທີ່ສຸດນັ້ນເອງ, ທ່ານຜູ້ຊົມ. ສະບາຍດີ.